ວັນສຸກ ມື້ງາມວ່າ ບັດມາໄລ່ເບິ່ງປະຕິທິນແລ້ວມາເຫັນເປັນວັນທີ 26 ແລ້ວກໍເປັນເດືອນ 6 ແລ້ວກໍປີ 2026 ອີກພີ່ນ້ອງ ບາດຕະ ຖືວ່າຈົບເນາະ. ເອົາ ອັນນີ້ແຫຼະພີ່ນ້ອງ ບ້ານໃໝ່ໜອງຄອງ ລ້ານເດີພີ່ນ້ອງເດີ ມອບເງິນຄ່າສ້າງ ກໍຄືນ້ອງຄອງກໍບໍ່ຢູ່ເດີພີ່ນ້ອງເດີ. ເອົາ ບໍ່ເປັນຫຍັງ ເອົາ ຈັບນຳ ຈັບນຳ ເອີ ໂອເຄ ຂອບໃຈຫຼາຍ ຂອບຄຸນເດີ ນັບຂ້າງໃນເລີຍ ນັບຢູ່ນີ້ລະ. ເອົາ ຕັ້ງໃຈມາຫຍັງນີ້ນະ? ຢາກຄົນຊ່ວຍເຫຼືອ ຢາກໃຫ້ຄົນຊ່ວຍເຫຼືອນີ້ຈ້ະ ຊ່ວງນີ້ບໍ່ມີເລີຍ ບໍ່. ສຳບາຍດີພີ່ນ້ອງ ສະບາຍດີ FC ທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນພີ່ນ້ອງ. ມື້ນີ້ຂ້າມນ້ຳຂ້າມເຊ ຂ້າມພູເຂົາເປັນລູກ ເພື່ອມາທາງບ້ານນ້ອງວອນ ນ້ອງເໜືອພີ່ນ້ອງ. ບໍ່ຮູ້ວ່າຢູ່ບໍ່ນ້ອງເໜືອມື້ນີ້ພີ່ນ້ອງ. ດົນແລ້ວບໍ່ໄດ້ຂ້າມມາ ຊ່ວງໜຶ່ງມັນນ້ຳຖ້ວມທາງພີ່ນ້ອງ ຄິດວ່າ ໂອ້ ໄປບໍ່ໄດ້ແທ້ໆ. ບາດນີ້ເປັນນ້ຳລົງຢູ່ເດ້ພີ່ນ້ອງ ເອີ ໄປໄດ້ລະບາດນີ້ພີ່ນ້ອງ ນ້ຳລົງ ຂັບມໍເຕີໄຊຂ້າມມາເລີຍ. ນີ້ ນ້ອງວອນ ຫາກໍເຫັນນ້ອງວອນພີ່ນ້ອງເອີຍ ດົນແລ້ວບໍ່ເຫັນນ້ອງວອນ. ສະບາຍດີ FC ແດ່ ຍົກມືສະບາຍດີ FC ແດ່. ສະບາຍດີ. ເວົ້ານຳໂລດ ພາສາບາລູກໍເວົ້ານຳ ບໍ່ຕ້ອງອາຍດອກ. ອັນນີ້ແມ່ເພິ່ນນີ້ເນາະ ປັນສວນ. ເຮັດຫຍັງອັນນີ້ນະ? ເອົາໄປໃສ່ຫຍັງນີ້ນະ? ເຂົ້າໂດຍ ລ້າງກັນຕັບໂດຍ. ຕິບໂດຍບໍ່? ເອີ ເຈາະໂດຍບໍ່ນີ້? ເຈາະໂດຍ. ໂອ້ ເຈົ້າກໍສານເປັນເນາະ ສານຕິບໂດຍຫັ້ນ. ສານຕິບເຂົ້າພີ່ນ້ອງ ແມ່ເພິ່ນ. ນ້ອງວອນນີ້ບໍ່ໄດ້ເຫັນດົນແລ້ວ ນ້ອງວອນນັ້ນໄປຮັບຈ້າງພີ່ນ້ອງ ຊ່ວງເຮົາມາຊ່ວງເນາະ ໄປຮັບຈ້າງເນາະ ນ້ອງວອນເນາະ. ນ້ອງວອນນີ້ແນມນີ້ ເອີ ຕະປາງນີ້ ຕະປາງ FC ໃຫ້ຖ່າຍຕະຫຼອດ ແຕ່ລາວບໍ່ເວົ້ານຳ ແມ່ເອີ ເວົ້ານຳໂລດ. ພໍໆກັນກັບນ້ອງຄອງນະ ອັນດຽວກັນລະພີ່ນ້ອງ ໄປບໍ່ເປັນເລີຍ ບ່າວຈອຍກະ ຄອງນະ ຕະເບິນ ຕະເບິນຕະຕາ ຕະເບິນຕະເບົາເຕ. ຄືກັນແຫຼະກັບນີ້ ເພິ່ນໄປຮັບຈ້າງມາພີ່ນ້ອງ ໄປຮັບຈ້າງອະນາໄມໄມ້ຢູຄາ ໄປໃສ່ປຸ໋ຍໄປຫຍັງນີ້ແຫຼະພີ່ນ້ອງ. ເຮັກຕາໜຶ່ງລ້ານເທົ່າໃດກໍແມ່? ລ້ານເອັດ ກໍປະມານເທົ່າໃດພີ່ນ້ອງ 1,500 1,600 ນີ້ລະ. ຈັກຄົນເຮັດບັດນີ້? ຫົກຄົນພີ່ນ້ອງ. ໄປນອນຢູ່ພຸ້ນເລີຍບໍ່? ເບະບໍ່ ຕອນແລງມາ? ໂອ້ ບັດໄປໄດ້ຂີ່ລົດໄປບໍ່? ໂອ້ ຕະຍະ ເອົາໂຍ ຍ່າງໄປເດ້ພີ່ນ້ອງ. ຢູ່ທາງໃດເກາະ? ທາງພູໂຕໃດ? ພູລະ ໄປຮັບຈ້າງ. ນ້ອງວອນ ນ້ອງວອນ ແນມພີ້ເດີ ຍິ້ມແດ່ ຍິ້ມແດ່ ກະຈັງແດ່. ໄປຮັບຈ້າງ ຖືເຂົ້າໄປນຳບໍ່? ໄປເຮັດສວນວຽກແມ່ວິກນະ ດຶງໂດຍໄປນຳບໍ່? ຖືເຂົ້າຖືນ້ຳໄປພ້ອມ ແລ້ວກະກິນເຂົ້າຢູ່ພຸ້ນ ຕອນແລງມາ ເບະດົງ. ເບະດົງ. ອໍ ເພິ່ນໄປຮັບຈ້າງຫ້າຫົກມື້ແລ້ວພີ່ນ້ອງ ຍັງບໍ່ໄດ້ປັນເງິນກັນເນາະ. ຈັກຊິໄດ້ຫຼາຍສ່ຳໃດ ເພິ່ນວ່າຫົກຄົນ ເຮັກຕາໜຶ່ງກໍລ້ານ ປະມານ 1,600 ບາດພີ່ນ້ອງ. ກິນເຂົ້າໂຕເອງ ນ້ຳໂຕເອງ ຕອນແລງລະມາ. ມື້ນີ້ພັກຜ່ອນມື້ນີ້ເນາະ ມື້ອື່ນໄປອີກບໍ່? ບໍ່ນ້ອງວອນ? ຖາມລະງຽບຄຶ້ມຢູ່ເນາະ. ເອີ ບ່າວຈອຍກໍໄປບໍ່ເປັນລະພີ່ນ້ອງເອີຍ ຫາທາງລົງກໍບໍ່ພໍ້ພຸ້ນແຫຼະ. ນີ້ເວົ້າຄືແມ່ເວົ້ານີ້ ເວົ້າຄືແມ່ເວົ້ານີ້ ເຈົ້າກະເວົ້ານຳໂລດ ເວົ້າບໍ່ຮູ້ກໍໄດ້. ໃນເຮືອນນ້ອງເພິ່ນລະພີ່ນ້ອງ ໝົດພື້ນແຕ່ຢາກຊ່ອຍລາວພີ່ນ້ອງ ແຕ່ລາວຄ່ອນຂ້າງທີ່ຈະ ອັນນັ້ນ ເວົ້ານຳບໍ່ໄດ້ພີ່ນ້ອງ. ເຮົາກໍເລີຍໄດ້ສ່ຳນີ້ແຫຼະພີ່ນ້ອງຫັ້ນນະ. ກໍ ອ້າວ ດຽວເຮົາຊິໄປຫານ້ອງເໜືອອີກພີ່ນ້ອງ ຈັກເພິ່ນຢູ່ທາງໃດແຈໃດ. ບ້ານດຽວກັນ ນ້ອງເໜືອ ນ້ອງວອນ ນ້ອງໄໝ. ນ້ຳລົງແລ້ວພີ່ນ້ອງເອີຍ ຖືວ່າແລ່ນລົດຢູ່ພີ້ໄດ້ແລ້ວ. ໄປບ້ານໜອງຄອງຕໍ່ກ່ອນ ນ້ອງເນື້ອກໍບໍ່ຢູ່ ນ້ອງວອນກໍຄືເຫັນແຫຼະພີ່ນ້ອງ. ຄືກັນແຫຼະກັບອັນ ນາງຄອງບໍ່? ເອີຍ ນ້ອງກັນບໍ່ເນາະ ຄືເຫັນເອົາກັນຊະ. ຄືເຂົາບໍ່ເວົ້ານຳກັນນຳເລີຍຫັ້ນນະ ເຮົາກໍຈັກຊິນຳສະເໜີແບບໃດພີ່ນ້ອງ. ເອົາ ໄດ້ສ່ຳນີ້ລະ ວ່າແຕ່ຕອນນີ້ນ້ຳເລິກ ນ້ຳເລິກ ໝົດລົດຂ້ອຍ ໝົດລົດຂ້ອຍ ລຸຍອີ່ຫຼີ ຖ້າບໍ່ລຸຍນີ້ກະ ແກ້ໄມ້ຫັ້ນເນາະ. ໃສ ເອີ ເອົາໄມ້ເຮືອນມາ. ຈະໄດ້ເຮັດທາງຂຶ້ນງ່າຍເນາະ ມີດິນຊາຍເນາະ. ນ້ອງໃຈກໍຄືວ່າຢູ່ພຸ້ນແຫຼະເນາະ. ຈັ່ງແຫຼະ ບໍ່ຮູ້ເນາະ ໄປຊິຮູ້. ເຂົາວ່າຢູ່ພຸ້ນ. ອາໂຍ ບໍ່ໃສ່ຮອດສົ່ງກໍມີ. ພາກັນຕຳບັກຫຸ່ງພີ່ນ້ອງເອີຍ. ເອົາ ໃຜອັນນີ້ ຄືມາຮອດພີ້ແລ້ວ? ກິນຫຼາຍຄົນມັນກໍແຊບຕິເນາະ. ອັນນັ້ນຕະດາງສະຕອຍ ອັນທີ່ດາງນັ້ນສະຕອຍລະ. ແມງຫຸ່ງພີ່ນ້ອງ. ໂອ້ຍ ຢ່າເບັດກ້ອງໃສ່ກະ ຜູ້ນັ້ນບໍ່ໄດ້ໃສ່. ກິນຫຼາຍຄົນມັນຫຍັງກໍແຊບພີ່ນ້ອງເອີຍ. ໂອ້ ເບິ່ງກໍເພິ່ນກິນພຸ້ນ. ຜູ້ນັ້ນກໍ ຕຳບັກຫຸ່ງ. ນ້ອງເນື້ອກໍມາຫຼິ້ນຢູ່ພີ້ບໍ່ ນ້ອງເນື້ອ? ແມ່ນຍ່າງມາບໍ່? ຂີ່ລົດຫຍັງມາ? ແລ້ວປະວອນນະແມ່. ໄປຍ່າງ ມາຫຼິ້ນບໍ່ນີ້? ໂດຍ. ຈັກໂມງເມືອ? ຂ້ອຍເມືອ 2 ໂມງ. 2-3 ໂມງເນາະ. ເອົາ ຢູ່ນີ້ກ່ອນ ຢ່າຟ້າວເມືອ. ຜູ້ນັ້ນເພິ່ນບໍ່ໄດ້ຍົງຊົງຊະເນາະ. ເອົາ ພີ່ນ້ອງເອີຍ ພໍດີນີ້ລະ ດຽວມາອັບເດດບ້ານໜອງຄອງກ່ອນພີ່ນ້ອງ. ມື້ນີ້ວັນທີ 25 ມື້ວັນທີ 26 ເປັນຂຶ້ນບ້ານໃໝ່ເພິ່ນ ວັນທີ 26 ເປັນວັນສຸກ ວັນທີ 26 ເດືອນ 6 ປີ 2026 ພີ່ນ້ອງເອີຍ. ກໍຄືຕອນມື້ເລືອກມື້ຂຶ້ນເຮືອນນັ້ນ ບໍ່ໄດ້ຮູ້ວ່າເປັນວັນທີ 26 ເອີຍ ບໍ່ໄດ້ຮູ້ວ່າເປັນ ແມ່ນແຫຼະ ມີແຕ່ວ່າວັນສຸກ ວັນສຸກ ມື້ງາມວ່າ. ບັດມາໄລ່ເບິ່ງປະຕິທິນແລ້ວມາເຫັນເປັນວັນທີ 26 ແລ້ວກໍເປັນເດືອນ 6 ແລ້ວກໍປີ 2026 ອີກພີ່ນ້ອງ. ບາດຕະ ຖືວ່າຈົບເນາະ. ເອົາ ອັນນີ້ແຫຼະພີ່ນ້ອງ ບ້ານໃໝ່ໜອງຄອງ. ໃຊ້ງົບທັງໝົດ 1,000 ປາຍກວ່າໂດລາພີ່ນ້ອງ 1,500 ໂດລາ. ເປັນບ້ານທີ່ໃຊ້ງົບໜ້ອຍທີ່ສຸດທີ່ບ່າວຈ້ອຍໄດ້ເຮັດເນາະ. ແຕ່ວ່າຊ່າງເພິ່ນເຮັດລະອຽດດີເດ້ພີ່ນ້ອງ. ຄ່າຊ່າງ 10,000 ບາດພີ່ນ້ອງເນາະ. ມີໜ້າຕົງໜ້າຕ່າງ ມີປະຕອກປະຕູຂ້າງໃນ. ເອົາ ສວຍງາມຕາມທ້ອງເລື່ອງ. ກໍປະມານນີ້ແຫຼະພີ່ນ້ອງ ບໍ່ມີໄຟຟ້າເດ້. ຊ່າງກໍຊ່າງບ້ານໆເຮົາ ເອົາມາໃຫ້ເພິ່ນເຮັດ. ໜ້າຕົງໜ້າຕ່າງກໍໃສ່ໃຫ້ໝົດ. ແບບນີ້ເນາະ ເພິ່ນເຮັດເນາະ. ໂອ້ ຕະມຸຕະມິດີພີ່ນ້ອງເນາະ ແບບ ໂອ້ ບ້ານພັບຄືວ່າໃຫ້ ບໍ່ໄດ້ໃສ່ສາມເນາະໂຕນີ້ ຄືວ່າຂ້ອຍຊື້ໃຫ້ເຜື່ອໆຢູ່. ແລ້ວເຮົາໃສ່ແລ້ວເຫັນຢູ່ທົ່ງຢາງຫັ້ນເດ້. ແນ່ ເອີ ເຂົາເຫັນສອງອັນນີ້ລະ. ບໍ່ ເຮົາຊື້ໃຫ້ຂ້າງລະສາມ. ເອີ ສາມ. ເຮົາໃສ່ແລ້ວເຫັນສາມ. ເອີ ງາມລະ. ໂອ້ ງາມໆ. ອ້າວ ມີຄົນຂຶ້ນມານອນແລ້ວບໍ່? ມີຜ້າຫົ່ມລະ ຄັກເລີຍເນາະເຈົ້ຍ. ສ່ຳນີ້ລະ ໜ້ອຍກະທັດລັດດີ. ຄັກເນາະ. ແຕ່ໄຂເປັນຕົວລະເນາະ. ເອົ້າ ເພິ່ນກໍບໍ່ຢາກໃຫ້ຝຸ່ນ. ໂອ້ ມີຜ້າຫົ່ມໄວ້ແລ້ວເດ້ ຕຽມໄວ້ລະ. ຄັກໆໆໆ ໄດ້ເລື່ອງແລ້ວສ່ຳນີ້. ນອນກາງຄືນກໍອຸ່ນລະເນາະ. ເອີ ມີປະຕອງປະຕູຂ້າງໃນ. ອັນນັ້ນເຮົາບໍ່ໄດ້ຊື້ໃຫ້ບໍ່? ໄອ້ແຕ່ຫູກະຕ່າຍບໍ່ໄດ້ຊື້ຊ້ຳບໍ່? ບໍ່ ບໍ່ໄດ້ມີເນາະ. ກໍໄດ້ເລື່ອງແລ້ວສ່ຳນີ້. ງວງຈັບເດຊະ ຄືງວງຈັບໄປໃສ? ຮະ? ອັນນີ້ຈັບຢູ່ນີ້ໄປໃສລະ? ນີ້ ໂອ້ ລາວມາໃສ່ທາງນີ້ເນາະ. ໂອ້ຍ ອັນນີ້ກໍເນາະ. ຊື້ມາຄົບໝົດແລ້ວ. ບໍ່ເຫັນນະ. ນີ້ພີ່ນ້ອງ ງາມຫຼາຍ. ເອົາຫຍັງເຈາະນີ້ນະ? ເອົາເຫຼັກສະຫວ່ານ. ເອົາສະຫວ່ານ ເອົາມືນີ້ບໍ່? ນ້ອຍກະທັດຮັດດີພີ່ນ້ອງ. ເຮົາໄດ້ງົບເຮັດມື້ໜ້າ ເຮົາກໍເຮັດສ່ຳນີ້ແຫຼະເນາະ ສາວຜູ້ໄທ. ໂດຍ. ບໍ່ ເອົາຊົງນີ້ ແຕ່ຖ້າໄດ້ງົບຫຼາຍ ເຮົາກໍເອົາແບບນີ້ ຂະຫຍາຍອອກໄປອີກ ແມ່ນ. ແຕ່ວ່າຊິປ່ຽນຫຼັງຄາໜ້ອຍໜຶ່ງ ຊິເອົາເປັນແບບໂມເດີນເອົາ ແຕ່ວ່າແບບນີ້ກໍງາມຄືກັນ. ແຕ່ຊ່າງເພິ່ນຊິບໍ່ເປັນນະຕິ ໂມເດີນ. ໂອ້ຍ ເຢັນເດ້. ປູສາດນອນເດ້ເນາະ. ເຢັນ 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 ຄັກແລ້ວ. ມາສ້າງນອນ ເຮັດຄອນເທັນກໍນອນ. ໃສລະນ້ອງຄອງໄປໃສລະ? ມາແລ້ວບໍ່ເຈົ້າຂອງເຮືອນ? ຮະ? ເອົ້າ ເຈົ້າຂອງເຮືອນໄປສະໄລອີກແລ້ວ ໄປໄຫ້. ເອົາ ມີແຕ່ເຮົາມອບເງິນເຮືອນຊ່າງເນາະ. ກໍໄດ້ຖ່າຍລົງທັງສອງຊ່ອງໄດ໋. ແມ່ນ. ຊິຈັບເປັນມືກ້ອງຄືບ່າວຈ້ອຍ ບ່າວຈ້ອຍຊິ ມາ ເອົາຢູ່ເຮືອນນີ້ແຫຼະເນາະ ມັນຈັ່ງເຢັນເນາະ. ເອົາຢູ່ເຮືອນນີ້ແຫຼະ ຊຸ່ມຊ່ຳເຢັນດີ. ມາ. ທັງຖ່າຍທັງອັນນັ້ນພ້ອມ ບັ້ນຟ້າ. ມາ ຊ່າງເອີຍ ມານັ່ງປະຕູນີ້ກໍໄດ້ ມັນຈັ່ງເຢັນ. ນີ້ບໍ່ ເອົາທາງນີ້ບໍ່ ເບິ່ງດູ. ຮະ ນີ້ບໍ່ ໄດ້ບໍ່? ນີ້ບໍ່? ນີ້ກໍໄດ້. ໂອ້ ຄົນລະອັນນັ້ນເລີຍບໍ່? ຮະ? ມັນນີ້ມືດໆເດ້. ມືດບໍ່? ແມ່ນ. ຄັນເບື້ອງນີ້ເດ້ ແຈ້ງບໍ່? ແຈ້ງໂຕນີ້. ໂຕນີ້ບໍ່? ເອົາ ນັ່ງນີ້. ນັ່ງໃສ່ກະດັງ ເອົາ. ດຽວ ໜຶ່ງ ສອງ ສາມ. ມື້ນີ້ວັນທີ 25 ມື້ອື່ນເປັນມື້ຂຶ້ນເຮືອນໃໝ່ ວ່າຊິເຂົ້າມາມື້ອື່ນ ແຕ່ວ່າຕິດທຸລະ ກໍເລີຍເອົາມື້ນີ້ເລີຍພີ່ນ້ອງ. ເດ້ ປະຕອກປະຕູກໍໃສ່ແລ້ວເດ້ພີ່ນ້ອງເອີຍ ຄົບຮຽບຮ້ອຍແລ້ວ. ໜຶ່ງ ສອງ ສາມ ສີ່ ຫ້າລ້ານເດ້ພີ່ນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າເນາະ. ບໍ່ ແມ່ນແລ້ວຫວາ? ບໍ່ ຖ້າ FC ເພິ່ນບອກຈະວ່າ ອ້າວ ເພິ່ນເບີກໄປກ່ອນແລ້ວເດີ. ເພິ່ນເບີກໄປກ່ອນແລ້ວ ລ້ານໜຶ່ງ. ເບີກກ່ອນລ້ານໜຶ່ງ ເປັນ 6 ລ້ານ 6 ລ້ານນີ້ກໍເບີກໄປລ້ານ 6 ເນາະ. ໂດຍ. ກັບງວດກ່ອນຊື້ນ້ຳມັນມາຕັດນີ້ພໍດີ 6 ລ້ານ 6 ເນາະ. ໂອເຄເນາະ. ໂອເຄ. ກໍພໍດີຕົກ 10,000 ແຫຼະ ລາຄາຊ່າງເຮັດກັບພີ່ນ້ອງ. ອ້າວ ຂອບອົກຂອບໃຈຊ່າງຫຼາຍໆ ຂໍໃຫ້ໄດ້ວຽກເຮັດງານອີກມື້ໜ້າມື້ໃນ ແຕ່ວ່າມື້ໜ້າມື້ໃນກໍຕ້ອງຄຸຍໃຫ້ມັນລະອຽດອີກ ບໍ່ເຮັດແບບນີ້ອີກ. ຈົບກໍຄືຈົບແລ້ວເລີຍເດີ ເໝົາກໍຄືເໝົາໝົດເຮືອນ ເປັນບົດຮຽນໄວ້ ຂ້ອຍກໍເປັນບົດຮຽນໄວ້ ເຈົ້າກໍເປັນບົດຮຽນໄວ້ ມື້ໜ້າມື້ໃນຈະບໍ່ໃຫ້ມີບັນຫາ ເວລາເຈົ້າໄປຮັບງານອື່ນກໍຊິໄດ້ບໍ່ມີບັນຫາອີກເນາະ. ເອົາ ນີ້ 6 ລ້ານເດີພີ່ນ້ອງເດີ ມອບເງິນຄ່າຊ່າງ ກໍຄືນ້ອງຄອງກໍບໍ່ຢູ່ເດີພີ່ນ້ອງເດີ. ເອົາ ບໍ່ເປັນຫຍັງ ເອົາ ຈັບນຳ ຈັບນຳ. ໂອເຄ. ຂອບໃຈຫຼາຍ. ຂອບຄຸນເດີ. ນັບຂ້າງໃນເລີຍ ນັບຢູ່ນີ້ລະ. ເອົາ ເຮົາປິດກ່ອນ. ເຮົາຊິປິດກ້ອງໄວ້ໃຫ້ ນັບເລີຍ ນັບເປັນອັນຄະແນນ. ເອົາ ເຮົາຊິອອກ ໄດ້ບັດນີ້ ຢ່າເອົານຳອີກບັດນີ້. ຄົນຫຼົງທາງເດ້ພີ່ນ້ອງ ມາເຮືອນນ້ອງຄອງ ມາເຫັນນ້ອງໃຈຢູ່ພີ້ ບັດນ້ອງຄອງກໍບໍ່ຢູ່ ບັດຜູ້ບໍ່ແມ່ນເຈົ້າຂອງເຮືອນບັດມາຢູ່ນີ້. ຜູ້ມາຍິນດີບໍ່? ໄປແນວໃດມາແນວໃດນີ້ນະ? ຕອບໄປແມ່ ໄປແນວໃດບັດນີ້? ບິນມາ. ບິນມາ. ຜູ້ອັນບໍ່ແມ່ນເຈົ້າຂອງເຮືອນມາຂຶ້ນເຮືອນໃໝ່ເດ້ເນາະພີ່ນ້ອງ. ສ່ວນນ້ອງຄອງບໍ່ຢູ່ ບັດນ້ອງໃຈມາ. ບ່າວຈ້ອຍມາກ່ອນໝູ່ອີກ. ມາກ່ອນໝູ່ອີກ. ຜູ້ສະພານບຸນນະກໍຍັງມາຕາມຫຼັງເພິ່ນອີກ. ເອົ້າ ນີ້ເຮືອນນ້ອງຄອງນີ້ພີ່ນ້ອງ. ບໍ່ ນ້ອງໃຈມາຫຍັງນີ້ນະ? ຢາກຄົນຊ່ວຍເຫຼືອ ຢາກໃຫ້ຄົນຊ່ວຍເຫຼືອນ້ຳໃຈ ຊ່ວງນີ້ບໍ່ມີເລີຍ. ບໍ່ ແປວ່າມາມື້ນີ້ກໍໄດ້ ກໍມາມື້ນີ້. ໂທດເອີຍ. ມາຂຶ້ນເຮືອນໃໝ່ບໍ່ນີ້ນະ? ເປັນມື້ອື່ນຂຶ້ນເຮືອນໃໝ່ເດ້. ບ່າວຈ້ອຍ ມື້ນີ້ມາຫາລ້າງຖ້ວຍ ຖ້າເກັບຜັກເດ້ ກິນກັບລາບຊີ້ນ ແມ່ນບໍ່? ນ້ອງຄອງວ່າເອົາຫຍັງກໍຂຶ້ນເຮືອນໃໝ່ເພິ່ນນະ? ໄກ່ສີ່ໂຕ ແປະໂຕໜຶ່ງ. ໂອ້ ສະກູມາຄືນແລ້ວຊະ. ປະກ່ອນວຽກເນາະ. ເກັບຜັກເດີ ເກັບຜັກ ອັນ ກິນລາບເດີ. ໂອ້ ແຜນການນະບໍ່ນ້ອງໃຈ ຢາກມານອນຢູ່ນີ້ພີ້ມື້ນີ້ນະ ແຕ່ວ່າພໍດີອ້າຍເພິ່ນສັ່ງເຄື່ອງໃຫ້ລູກສາວ ແລ້ວກໍຊິຮັບອີກ. ແມ່ນ ໄດ້ຮັບເຄື່ອງໃຫ້ນ້ອງເຈົ້າກ່ອນ. ເຄື່ອງຂອງ ຢຸດ ເຄື່ອງຂອງຫັ້ນແຫຼະ. ເຄື່ອງຂອງ. ດຽວມາລຸ້ນນຳກັນ. ກະຊັ້ນອ້າຍມານອນຄືກັນນີ້ນະ. ເພາະວ່າເອື້ອຍ ນ້ອງສາວເອື້ອຍມາເດ້ ຄິດວ່າຈະມານອນຢູ່ພີ້ແຫຼະ ມື້ນີ້ນະ ແຜນນະ. ແລ້ວພັດ ນ້ອງສາວເອື້ອຍມາ. ນ້ອງສາວເອື້ອຍມາ ແລ້ວເຮີຢູ່ນຳລູກເອື້ອຍ ແລ້ວພາກັນເຮົາມານອນພີ້ ເອື້ອຍກັບອ້າຍນະ ແລ້ວພັດມັນມີຕາມແຜນຊະ ມັນນອກແຜນຊະ. ມີອັນນັ້ນ ສັ່ງເຄື່ອງໃຫ້ລູກ ແລ້ວເຄື່ອງຍັງບໍ່ມາຮອດມື້ວານ ກໍເລີຍມື້ນີ້ມື້ຮັບເຄື່ອງ. ມື້ນີ້ມື້ຮັບເຄື່ອງກ່ອນ. ແມ່ນ. ໂອ້ຍ ໃຈຢາກມານອນພີ້ແຫຼະ ວ່າຊິຊື້ເຕັນມານອນຢູ່ພີ້. ແມ່ນ ມານອນຢູ່ເຮືອນນຳທ່າ. ແມ່ນ ຢາກນອນສຳຜັດພ້ອມນະ ຢາກໄປຫຼິ້ນພ້ອມ. ເອົາ ມື້ໜ້າອີກຊິເຂົ້າມານອນໃໝ່ ຕ້ອງໄດ້ໃຫ້ໄດ້ມາ ແລ້ວບຸນບ້ານຈະເຂົ້າມານອນອີກ. ແມ່ນ. ບໍ່ເມືອຫຼິ້ນບໍ່ ບຸນບັ້ງໄຟບ້ານອ້າຍ? ຄິດໜັກເລີຍນີ້. ບໍ່ເມືອບໍ່? ຮະ? ຄິດໜັກແລ້ວ. ເງິນເດືອນອອກແລ້ວໃດ໋ ເງິນເດືອນອອກແລ້ວໃດ໋. ເຫັນບໍ່? ເງິນເດືອນເພຈອອກແລ້ວໃດ໋. ເງິນ 30,000 ໃຜຊິເອົາ? ເອົ້າ ຫາກະເລີ່ມນີ້ ບໍ່ຢາກໄດ້ຫຼາຍ. ເຮັດເປັນເດືອນພຸ້ນ. ນີ້ຍັງ ເພິ່ນຊື້ນ້ຳຫວານມາໄດ້ ບ່າວຈ້ອຍເອີຍ. ເຈົ້າບໍ່ກິນດອກ. ຄົນອັນນັ້ນເລີຍ ບ່າວຈ້ອຍ. ອອກມາພີ້ ມາພີ້ ມາພີ້ ມານັ່ງນີ້ ມາເວົ້າໃໝ່ນີ້. ບໍ່ ຫາກະເຮັດໄດ້ບໍ່ພໍຮອດເທົ່າໃດ ຢາກໄດ້ເງິນເດືອນຫຼາຍແຫຼະ. ອ້າຍກະຍອມເດີ ຊຸມອ້າຍເພື່ອຊິໄດ້ນະ ເປັນປີສອງປີ ຊິບອກໃຫ້. ຊື້ມາແຕ່ເຮືອນ ມາແຕ່ເຮືອນນະບໍ່ນີ້ນະ? ເອີ ຍັງທັນໄດ້ກິນເຂົ້າເດ້. ຈັບໄກ່ໂຕນີ້ຂ້າເລີຍໄປນີ້ ເຮັດກິນເລີຍນະ. ໂອ້ຍ ຈູໆຈີໆ. ເອີ ບໍ່ ຈັກໂມງແລ້ວ? ໂອ້ ແມ່ນບ່າຍແລ້ວບໍ່? ໂອ້ 2 ໂມງຍັງ 2 ໂມງແລ້ວ. ບໍ່ ເພື່ອເຮັດກິນ ເພື່ອກິນແລ້ວ ຄ່ຳຢູ່ເນາະ. ມາພີ້ລະ ມານັ່ງພີ້ ນ້ອງໃຈ ມາພີ້ກ່ອນ ມາພີ້ ມານັ່ງຢູ່ພີ້ ນັ່ງຢູ່ ໄປນັ່ງພຸ້ນໄປ. ມັນມືດ ມັນມືດ. ບ່ອນນ້ຳຫວານນັ່ງໃສ່ແລ້ວໄດ໋ ຜູ້ເອີຍກະ ເຮັດສອງມື້ສາມມື້ນີ້ ໄດ້ເງິນເດືອນສູງແລ້ວບັດນີ້. ຕາຍແລ້ວ ອ້າຍຊິເວົ້າສູ່ຟັງເດີ ຜູ້ອື່ນທີ່ເຂົາບໍ່ມີຕົວຕົນ ບໍ່ມີຄົນຊ່ອຍ ບໍ່ມີຄົນຫຍັງນະ ເຂົາໃຊ້ເວລາເປັນປີກວ່າຈະໄດ້ເງິນນະ ກວ່າຈະຜ່ານເກນ ກວ່າຈະມີລາຍໄດ້ນະ. ເຈົ້ານະ ຊຸມອ້າຍປູທາງໃຫ້ຮຽບຮ້ອຍແລ້ວ ຢູ່ທີ່ວ່າຂະຫຍັນສ່ຳໃດຫັ້ນແຫຼະ ໃຈອົດສ່ຳໃດ. ອັນນີ້ 10 ມື້ນີ້ໄດ້ເງິນທັງເພຈເດ້ພີ່ນ້ອງ ເວົ້າເລື່ອງເງິນເພຈໄດ້ນີ້ເດ້. ເງິນເພຈນະ ເຮັດ 10 ປາຍວັນໜຶ່ງພີ່ນ້ອງ ແລ້ວກໍຜ່ານກົດແບບລວດເລັວໄວນະ. ແຕ່ວ່າເງິນເດືອນນະ ເງິນເດືອນເດືອນກ່ອນນະ ມັນຍັງບໍ່ໄດ້ອອກ ມັນໄປອອກເດືອນໜ້າພຸ້ນ ກໍເລີຍເດືອນທຳອິດກໍເລີຍໄດ້ໜ້ອຍ. ຊື້ເກີບຍັງບໍ່ພໍ. ຊື້ເກີບຍັງບໍ່ພໍ. ເອົາເລີຍບໍ່ເງິນເດືອນ ຫຼືໄປເອົາຢູ່ບ້ານອ້າຍ? ຍັງບໍ່ທັນໄດ້ກົດໃຫ້ຊ້ຳ. ຢູ່ບ້ານອ້າຍ ຊິໄປຫຼິ້ນບຸນເລີຍ. ເຮັດໃດຈັ່ງເມືອໄດ້ສະບາດນີ້ ໂຕມານອນຢູ່ພີ້ ຊຸມອ້າຍບໍ່ໄດ້ເຂົ້າມາເລີຍ. ເຂົ້າມາ ມື້ອື່ນເປັນຫຍັງເຂົ້າມາ ຕອນແລກເຮົາມາ ຈົ່ງໃຫ້ໄກ່ໂຕໜຶ່ງ. ບໍ່ໄດ້ ຢາກກິນແບ້ເດ້ ໝູວ່າກິນແບ້. ແບ້ ແບ້ກໍຈົ່ງ. ຕົກລົງກັນ. ນາງຄອງເຮົາບໍ່ຢູ່ບໍ່ມື້ນີ້ນະ? ລາວຮູ້ເຈົ້າເຂົ້າມານີ້. ເອີ ນີ້ເງິນເດືອນອອກມານີ້ ຊື້ໄດ້ມາຕ້ອນນ້ອງ. ຊື້ຫຍັງ? ຕ້ອນຂ້ອຍດອກ ບໍ່ຈັກຄົນມາ. ເຮັດບໍ່ພໍຮອດໃສ ຈະໄດ້ເງິນເດືອນຫຼາຍບໍ່ເຮີ້ຍ? ຍອມແລ້ວ. ເຢັນໆເອີຍເດີ. ອ້າຍບໍ່ກິນ ບໍ່ກິນ ບໍ່ກິນ ມີແຕ່ເຈົ້າກິນອັນນີ້. ເອີ ພໍ ກິນ ເຄີຍກິນບໍ່? ມັນຢາກກິນໂຕນີ້ນະ. ກິນ. ຕ້ອງອົດທົນ ແລ້ວກະອັນນັ້ນພ້ອມ. ເອົາ ກິນ ມັນຍັງນີ້ ກິນ ບໍ່ ກິນ ບໍ່ສູ້ ໃຈບໍ່ສູ້ບໍ່ໄດ້ເດ້. ຄັນປະເຮັດເອງ ຈັກຍາມໃດອີກຊິໄດ້ນີ້ນະ. ແມ່ນ. ເຮົາລົງຄລິບບໍ່ເປັນປົກກະຕິກໍບໍ່ໄດ້ ນ້ຳໃຈ ຕ້ອງເຮັດເລຍລໍເດ້. ກໍຈັກຊິໃຊ້ຄຳວ່າໃດດີເນາະ. ທຸ່ມເທເວລາ. ອ້າຍນອນຕີ 1 ຕີ 2 ແຕ່ລະຄືນຕັດຄລິບນະ. ຄືນນີ້ຈັກໂມງ? ມື້ຄືນນີ້ທ່ຽງ ຕີ 1. ນອນດົກຄູ່ຄືນ. ແຊບເນາະ ໄປຫາເກັບຜັກເລີຍບໍ່ ເຈົ້າຈະມາເນາະ. ຜູ້ເຈົ້າຂອງເຮືອນບໍ່ຢູ່ຮັບແຂກ ຜູ້ບໍ່ໄດ້ເຈົ້າຂອງເຮືອນບໍ່ຢູ່ຮັບແຂກ. ເຈົ້າຂອງເຮືອນຄືກັນເດ້ເນາະ ເຮືອນແມ່ເຖົ້າເນາະ ໂຕກໍເປັນຫຼານເນາະ. ແຊບໆໆ. ບໍ່ໄດ້ຮູ້ຈັກຫຍັງ ຮູ້ຈັກຢູ່ບໍ່ໝູຮ້າຍນີ້ກະ ຮູ້ຈັກບໍ່ໝູຮ້າຍ? ໂອ້ ຈະຊ່າງໄປໄປຖອຍແລ້ວພີ່ນ້ອງ. ໂອເຄແລ້ວພີ່ນ້ອງເນາະ ມື້ນີ້ກະເຂົ້າມາຖອກເງິນ ບ້ານນ້ອງຄອງກະສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ພໍດີກໍພົບກັບນ້ອງໃຈກໍມາພໍດີພີ່ນ້ອງ. ນ້ອງໃຈເພິ່ນກໍມາຕຽມຂຶ້ນບ້ານໜອງຄອງຫັ້ນແຫຼະພີ່ນ້ອງ. ມື້ນີ້ວັນທີ 25 ມື້ອື່ນວັນທີ 26 ກະພຸ້ນແຫຼະ ຖ້າ FC ເພິ່ນຢາກຄ້ຳຄູນ ກະຍ້ອນຫຼັງເອົາເນາະພີ່ນ້ອງເນາະ. ເຮົາກໍຊິໄດ້ເຂົ້າມາອີກພີ່ນ້ອງເນາະ. ກະພໍດີວັນທີ 26 ເປັນມື້ຂຶ້ນ ວັນທີ 26 ເດືອນ 6 ປີ 2026 ເປັນມື້ງາມຍາມດີ ມື້ຄ້ຳມື້ຄູນພີ່ນ້ອງເນາະ. ຂຶ້ນບ້ານໃໝ່ ນ້ອງຄອງກໍ ເພິ່ນກໍຊິໄດ້ຢູ່ບ້ານໃໝ່ ແມ່ເຖົ້າເພິ່ນກໍໄດ້ຢູ່ບ້ານໃໝ່ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ກ່ອນອື່ນໝົດ ບ່າວຈອຍຕ້ອງຂໍຂອບບຸນຂໍຂອບຄຸນທາງຜູ້ໃຫຍ່ໃຈບຸນ ສາມພີ່ນ້ອງເນາະ ຈາກ USA ແລ້ວກໍອີກທ່ານໜຶ່ງຈາກ USA ເປັນສີ່ ແລ້ວກໍອີກທ່ານໜຶ່ງຈາກເນເທີແລນພີ່ນ້ອງເນາະ ສົມທົບມາຊື້ຝາກະຈາດພີ່ນ້ອງເນາະ. ກໍລວມເປັນສີ່ຫ້າທ່ານພີ່ນ້ອງເນາະ. ຕ້ອງຂໍຂອບບຸນຂໍຂອບຄຸນ ຂໍຂອບອົກຂໍຂອບໃຈເພິ່ນ ຈົ່ງມີແຕ່ຄວາມສຸກຄວາມຈະເລີນຫຼາຍໆເດີ ສຸຂະພາບແຂງແຮງ ເດີນທາງຕະຫຼອດປອດໄພເນາະ ຄ້າຂາຍ ຫຼືວ່າທຳກິດຈະການອັນໃດກໍຂໍໃຫ້ຮຸ່ງເຮືອງເນາະພີ່ນ້ອງເນາະ. ເອົາ ຂໍຂອບຄຸນຫຼາຍເນາະ. ສຳລັບຄລິບວິດີໂອນີ້ ບ່າວຈອຍກໍຈະຂໍຈົບຄລິບໄວ້ສ່ຳນີ້. ຖ້າຫາກວ່າໄດ້ມາຂຶ້ນເຮືອນໃໝ່ມື້ອື່ນ ຖ້າບໍ່ຕິດທຸລະຫຍັງ ກໍຊິໄດ້ມາຖ່າຍທຳໃຫ້ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ສະບາຍດີ. ອ້າວ ສາວໆ ສະບາຍດີເດີ ສະບາຍດີເດີ. ຄ້ຳຄູນກັນເນາະ ຫາຜ້າ.